ສະບາຍດີທຸກຄົນ ມາກິນເສສວນນຳກັນເດີ. ກ່ອນອື່ນມາເບິ່ງວັດຖຸດິບກັນກ່ອນເລີຍ ມີເສັ້ນດຳ ແລະ ພວກຜັກຕ່າງໆ. ໂອ້ຍ ມື້ນີ້ມີສາຫຼ່າຍວາກາເມະດ້ວຍ. ສ່ວນພວກແມງກະພຸນ ໝູ ໝຶກຕ່າງໆ ແມ່ນຂ້ອຍໄປຊື້ແບບເປັນເຊັດໝູກະທະທີ່ເປັນກິໂລນະ. ແຈ່ວເສສວນບ້ານເຮົາ ອອຣິຈິນອລເລີຍເດີ. ມີຊ່ວງໜຶ່ງຂ້ອຍເອົາມາຂາຍກໍໄດ້ກິນເສສວນດຸຢູ່ ແຕ່ຊ່ວງນີ້ບໍ່ໄດ້ເອົາມາຂາຍ ດົນໆໄດ້ກິນເທື່ອ. ລະລາຍກ້ອນຊຸບເສສວນ ແລ້ວກໍລົງວັດຖຸດິບເຮົາເລີຍ. ໃຜມັກສາຫຼ່າຍວາກາເມະກັບເຫັດຫູໜູຂາວຄືກັນແດ່. ໃຜຢາກກິນເສສວນບ້ານເຮົາແບບຂ້ອຍກໍໄປຕາມຫາຊື້ໃນ ຕຕ ໄດ້ເດີ. ແຈ່ວເສສວນອັນນີ້ຕັ້ງເປັນເອກະລັກ ກິນຍາມໃດກໍຕ້ອງເອົາແຈ່ວຕົວນີ້. ມັນເປັນເສສວນທີ່ແບບສາມາດສົດນ້ຳໄດ້ ແຊບກົມກ່ອມ ບໍ່ເຜັດເກີນໄປ ແລະ ບໍ່ຊາລີ້ນ. ເມັ້ນບອກກັນແດ່ທຸກຄົນ ໃຜກິນເສສວນດຸນະ. ສຸກແລ້ວຂໍຕັກໃສ່ຖ້ວຍໃຜຖ້ວຍມັນກ່ອນເດີ. ຊິມາເລົ່າຊ່ວງທີ່ຂ້ອຍເອົາເຄື່ອງລາວບ້ານເຮົາມາຂາຍ ເສັ້ນເຂົ້າປຽກສະຫວັນ ແຈ່ວເສສວນ ເສັ້ນດຳ ກະປິຫວຽດ ແຈ່ວບອງ ໝາກເຜັດຈຽວ ກະທຽມຈຽວ ຂ້ອຍກໍຍັງເອົາມາ. ບອກຕາມຕົງວ່າເອົາມາແລະຂາຍດີແຮງ. ກໍຄືຂ້ອຍຊິໂພສຂາຍກ່ອນເຄື່ອງຮອດ 2 ມື້ ເພາະມັນເປັນຂອງສົດ ຂ້ອຍກໍເລີຍຕ້ອງໂພສຂາຍກ່ອນ. ຖ້າເຄື່ອງຮອດປຶບ ຂ້ອຍຝາກໃຫ້ລູກຄ້າເລີຍໂລດ. ລູກຄ້າກໍຊິໄດ້ກິນຂອງໃໝ່ໆ ແບບບໍ່ຕ້ອງຕົກຄ້າງຫຼາຍມື້. ແບບພໍເຄື່ອງຮອດປຶບ ພາຍໃນ 3 ມື້ ສິນຄ້າຂ້ອຍຕ້ອງເບິດແລ້ວຫັ້ນນະ. ຄ່າຝາກເຄື່ອງຈາກລາວມາໄທກໍເອົາເລື່ອງຢູ່ເດີສຸເຈົ້າເອີຍ. ບາງຂົນສົ່ງຫາບໍ່ຄິດເປັນກິໂລ ສົມມຸດຂ້ອຍເອົາເຂົ້າປຽກມາ 20 ໂລ ຕາຍເລີຍ ຂ້ອຍບໍ່ເຫັນກຳໄລ. ສ່ວນຂົນສົ່ງທີ່ຂ້ອຍຝາກນຳກໍພໍສູ້ລາຄາໄດ້ຢູ່. ບາງທີຂາຍໄປກໍບໍ່ຮູ້ເດ້ວ່າຕົວເອງໄດ້ກຳໄລຫຼືບໍ່ໄດ້ກຳໄລ. ເອົາຈິງໆ ມັນກໍບໍ່ໄດ້ກຳໄລຫຼາຍຂະໜາດນັ້ນດອກ. ພໍຂາຍໄປຂາຍມາ ຂ້ອຍກໍເລີ່ມຮູ້ສຶກເມື່ອຍ. ເລື່ອງຂາຍດີຫາຍອມຮັບ ແຕ່ຂ້ອຍບໍ່ມີເວລາພັກຜ່ອນເລີຍ. ເສສວນບ້ານເຮົາມື້ນີ້ແຊບຫຼາຍທຸກຄົນ. ໃຜຢາກກິນກໍໄປຫາຕຳໄດ້ເດີ ເຊັດເສສວນຢູ່ໃນ ຕຕ ນະ.